ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງຫຼາຍໝ່ອງຫຼາຍບ່ອນ. ມື້ນີ້ກໍມາພົບມາພໍ້ກັບຂ້າພະເຈົ້າອີກແລ້ວ ແສງເພັດ ອຸດົມໄຊ ຫຼືວ່າແສງດາວ ເພັດອຸດົມ. ມື້ນີ້ເຮົາມາທ່ຽວງານພີ່ນ້ອງ ມາຊົມເວທີເຄື່ອງສຽງແຊບສົມໝາຍຊາວພີ່ນ້ອງ ແລະກໍມີໝໍລຳມາຈາກຈຳປາສັກພີ່ນ້ອງ ຄະນະວັນໃໝ່ໃຈເກີນຮ້ອຍ. ນີ້ພີ່ນ້ອງ ຫັນໜ້າເຂົ້າສູ່ສາລາໂຮງທຳກັນເລີຍ ເພິ່ນວ່າ ຫັນເວທີເຂົ້າສາລາໂຮງທຳ ນັ່ງເບິ່ງແບບສະບາຍໆ ເພິ່ນວ່າ. ນີ້ເນາະ ຮ້ານຄ້າຮ້ານຂາຍກໍຫຼາຍ. ຮ້ານຂາຍເຄື່ອງ ຮ້ານຫຼິ້ນກິດຈະກຳຫຼາຍຢ່າງຫຼາຍແນວພີ່ນ້ອງ ບໍ່ວ່າຈະເປັນຮ້ານຂາຍເຂົ້າໂພດ ແລ້ວກໍຍັງມີສະໄລເດີພີ່ນ້ອງ. ນີ້ກໍຮ້ານຂາຍເຄື່ອງເສື້ອຜ້າເດີ ໃຜຢາກໄດ້ກໍມາຫາແວະຊື້ແວະຊົມກັນໄດ້. ບຸນບ້ານດົງດອກໄມ້ພີ່ນ້ອງ ເມືອງໄຊພູທອງ ແຂວງສະຫວັນນະເຂດ. ຮ້ານຂາຍເສື້ອຜ້າກໍຫຼາຍ ຮ້ານຂາຍຂອງຢູ່ຂອງກິນພີ່ນ້ອງ ບໍ່ອຶດບໍ່ຫິວແນ່ນອນ ຂໍແຕ່ມີກຳລັງຊັບ. ນີ້ ຫຼາຍໝ່ອງຫຼາຍບ່ອນພີ່ນ້ອງ. ເຊີນໄດ້ມື້ແລງເບິ່ງໝໍລຳເລື່ອງຄະນະວັນໃໝ່ໃຈເກີນຮ້ອຍ. ໂອ້ຍ ຮ້ານຄ້າຮ້ານຂາຍຫຼາຍລົ້ນອອກມາຈົນຮອດນອກທາງພຸ້ນນະ. ນີ້ ສາລາໂຮງທຳຂອງເພິ່ນພີ່ນ້ອງ. ເວທີນີ້ກໍປິ່ນໜ້າໃສ່ສາລາກັນເລີຍ. ອັນນີ້ກໍເປັນງານຍົກຍອດຊ່ອຟ້າເດີພີ່ນ້ອງ ຍົກຍອດຊ່ອຟ້າສິນ. ເວທີຂອງສົມໝາຍຊາວ ຂຸມພະລັງເພິ່ນກໍບໍ່ທຳມະດາພີ່ນ້ອງ. ເອົາ ເຈີກັນໃນມື້ແລງເນາະພີ່ນ້ອງ. ນີ້ ຄະນະໝໍລຳເຮົາກໍມາແລ້ວ. ໝໍລຳຄະນະວັນໃໝ່ໃຈເກີນຮ້ອຍພີ່ນ້ອງ ບໍ່ເຄີຍມາຈັກເທື່ອ ເພິ່ນກໍມາ. ເຈີໄວລຸ້ນພີ່ນ້ອງ ສູ້ບໍ່ ໄວລຸ້ນບ້ານດົງສູ້ບໍ່? ອ້າວ ກໍຢ່າລືມພີ່ນ້ອງ ເຂົ້າມາຊົມມາເຊຍໝໍລຳກັນໄດ້ ຄະນະນ້ອງໃໝ່ວັນໃໝ່ໃຈເກີນຮ້ອຍ. ນີ້ ຮ້ານຄ້າຮ້ານຂາຍ. ມາຮອດນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເຮົາກໍຊິໄດ້ພັກກັນແລ້ວ. ກໍຂອບຄຸນຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມຮັບຊົມ. ກໍຢູ່ດີມີແຮງເດີ ໂຊກໝານລ່ຳລວຍ ລ່ຳລວຍ ຄ້າຂາຍຫຍັງກໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ເອົາ ສະບາຍດີ ສະບາຍດີ.